ຂໍອະນຸຍາດມາຊີ້ແຈງກັບລູກຄ້າ ອໍເດີຍ່ອຍເຂົ້າມາ ຕົວຢ່າງວ່າມີຄົນສົນໃຈແຕ່ລີລິໂກວອຊ ຫຼືວ່າລີລິໂກໂຟມລ້າງກີ່ ແລ້ວກໍສົນໃຈແຍກກໍຄືສະເປຣບໍ ຫຼືວ່າເຊຣັມບໍ ຄືເພິ່ນຢາກລອງໃຊ້ພຽງແຕ່ຊິ້ນດຽວ. ແມ່ຄ້າເປັນຜູ້ໃຊ້ເອງ ແລ້ວກໍເຫັນຜົນເອງວ່າມັນມີຄວາມສະອາດຂຶ້ນ ມີຄວາມສະຫວ່າງຂຶ້ນ ແລ້ວກໍມີຄວາມສະຫວີດຂຶ້ນ ກໍຄືຫອມຫວານ ຫອມຫວານອີ່ຫຼີນະ ກິ່ນຄາຣາເມວວານີລາ ສາມາດຊິມໄດ້ເດີ ເວລາເຮົາສີດທັງສະເປຣ ແລ້ວກໍທັງເຊຣັມລົງໄປ ເຮົາຊິມໄດ້ ເຮົາກິນໄດ້ ເພາະວ່າມັນເປັນຟູດເກຣດ ເຮົາສາມາດກິນໄດ້ ບໍ່ຂັດຂວາງທຸກກິດຈະກຳຂອງໜຸ່ມໆສາວໆນະຈາ. ເປັນຫຍັງເຮົາຈຶ່ງແນະນຳຢາກໃຫ້ໃຊ້ເປັນເຊັດ? ເພາະວ່າການໃຊ້ຜະລິດຕະພັນຕົວໃດຕົວໜຶ່ງ ມັນຈະຮູ້ວ່າເຮົາດີຂຶ້ນກ່ອນ ແລະ ຫຼັງ ຫຼືວ່າມີການປ່ຽນແປງໄປໃນທາງທີ່ດີຂຶ້ນ ຄວນໃຊ້ເປັນເຊັດນະ. ນີ້ຄືຄຳແນະນຳຈາກແມ່ຄ້າໃນນາມການໃຊ້ສິນຄ້າຕົວຈິງ. ເຮົາຂໍສະຫງວນສິດໃຫ້ກັບຜູ້ທີ່ສັ່ງເປັນໜຶ່ງເຊັດ ເນື່ອງຈາກວ່າບາງຕົວສິນຄ້າຂອງເຮົາ ເຮົາບໍ່ສາມາດຂາຍແຍກເຊັດໄດ້ ເພາະວ່າຢູ່ໃນສະຕັອກຫັ້ນໝົດແລ້ວ. ສິນຄ້າຂາຍດີແຮງ ເຄື່ອງລັອດໃໝ່ຈະມາອີກໃນກາງເດືອນ 5 ເດີທຸກຄົນ.